ສະບາຍດີທຸກຄົນ ເລີກງານມາມື້ນີ້ ສາວໝີກໍຊິພາທຸກຄົນນະໄປຕະຫຼາດໂພທອງພີ່ນ້ອງ. ມາຮອດແລ້ວກໍປາໂທ້ ຂອງກິນກໍຫຼາຍຢ່າງຢູ່ພີ່ນ້ອງ. ມື້ນີ້ແມ່ນວັນທຳມະດາທຸກຄົນນະ ຄົນກໍບໍ່ໄດ້ຫຼາຍປານເລີນະພີ່ນ້ອງນະ ຂອງກິນກໍມີຫຼາຍຢ່າງ. ມື້ນີ້ເປົ້າໝາຍຂອງການມາຕະຫຼາດໂພທອງກໍຄືມາຊື້ໃບຕອງທຸກຄົນ. ວັນອາທິດວ່າ ວັນຢຸດ ມື້ໃດວ່າງໆ ວ່າຊິພາດຽວຫໍ່ເຂົ້າຕົ້ມກັບສາວພອນນະພີ່ນ້ອງນະ. ແລ້ວແລ້ວມາຮອດແລ້ວພັດໃບຕອງກໍເບິດພີ່ນ້ອງເນາະ ມາຖາມຮ້ານໃດກໍບໍ່ມີໃບຕອງນະ ກໍເລີຍກັບວ່າຊິມື້ໜ້າໄປຊື້ ມື້ອື່ນເຊົ້າໄປຊື້ຕະຫຼາດແຄຫຼາຍທຸກຄົນ. ເຮົາກໍມາເລາະຫາຊື້ຂອງກິນນະພີ່ນ້ອງນະ ມາເລາະມື້ນີ້ກໍມີໄດ້ໆ ພີ່ນ້ອງ ກໍໄດ້ມາແຕງໂມເນາະ ຊື້ມາແຕງໂມ 3 ລູກ 20 ບາດທຸກຄົນ. ແລ້ວກໍໄດ້ແຕ່ໝາກຖົ່ວ ແລ້ວກໍຊື້ນ້ຳປັ່ນເທົ່ານັ້ນເລີຍພີ່ນ້ອງ. ໄປເຮັດງານນະທຸກຄົນ ເຮີໄມ່ໄດ້ອອກໃນຊ່ວງນີ້ ແຕ່ວ່າມາຍ່າງຕະຫຼາດນະ ເຮີໄຫຼປາ ອັນນີ້ກໍຈັກແມ່ນປາອີ່ຫຍັງທຸກຄົນ ສາວໝີບໍ່ເຫັນ ກໍເລີຍແບບເບິ່ງ ຂອງທີ່ໄດ້ໃນມື້ນີ້ກໍຍ່າງເລາະທົ່ວຕະຫຼາດ ກໍໄດ້ແຕ່ໝາກແຕງກັບໝາກຖົ່ວພີ່ນ້ອງ. ແລ້ວກໍມາຊື້ນ້ຳປັ່ນຈອກລະ20 ບາດ ຄົນລະຈອກໄປເນາະ ນ້ຳປັ່ນໃສ່ໄຂ່ມຸກນະທຸກຄົນ. ເອົາແຄນຕາລູດໜຶ່ງແກ້ວ ແລ້ວກໍນ້ຳມະພ້າວໜຶ່ງແກ້ວທຸກຄົນ. ຂໍບອກເລີຍວ່າສາວໝີມາເລາະຕະຫຼາດນະ ປາໂຕ ອາກາດຮ້ອນແຮງໄປເນາະ. ບັນຍາກາດດີຢູ່ນະເນາະພີ່ນ້ອງ ຕອນຄ່ຳໆເນາະ ອາກາດກໍຊິປະມານນີ້ ຄົນກໍມີຫຼາຍປານເລີທຸກຄົນ ກໍຊິປະມານນີ້ທຸກຄົນ. ສ່ວນສາວພອນເຮັດເຂົ້າຕົ້ມ ກໍເຂົ້າຕົ້ມເຂົ້າກ່ຳທີ່ເອົາມາແຕ່ບ້ານນັ້ນແຫຼະທຸກຄົນ ແຕ່ວ່າຍັງບໍ່ທັນເບິດຢູ່ທຸກຄົນ ແຕ່ກໍເລີຍຕົກລົງວ່າຊິຊວນກັນເຮັດເຂົ້າກ່ຳນະ. ມາຮອດຫ້ອງແລ້ວກໍສາວໝີກໍຈັດການພາມາແຕງໂມເລີຍພີ່ນ້ອງ ສາມລູກນີ້ນະ20 ບາດ ພໍຊື້ນະພີ່ນ້ອງນະ ໜ່ວຍກໍໃຫຍ່ເຕີບເນາະ. ສາວໝີກໍຍັງບໍ່ທັນມາເຂົ້າ ສ່ຳໃບຕອງກໍທັນໄດ້ທຸກຄົນ ວ່າຊິໄປຊື້ຕະຫຼາດແຄຫຼາຍມື້ອື່ນ ແຕ່ວ່າສາວພອນກໍໂທມາອີກວ່າມື້ອື່ນນີ້ເພິ່ນກໍມີໂອ ບໍ່ໄດ້ວ່າງ ກໍເລີຍຢຸດເຮັດ ດີທີ່ຍັງບໍ່ທັນມາເຂົ້າທຸກຄົນ ກໍພໍດີບໍ່ໄດ້ໃບຕອງ ກໍມື້ໜ້າພຸ້ນລະ. ພາມາແຕງໂມເຮົາກໍໜ່ວຍນີ້ກໍຄືສຸກແດງຢູ່ນະພີ່ນ້ອງນະ. ຊື້ມາສາມໜ່ວຍເນາະ ສາວໝີຜ່າໝົດແລ້ວທັງສາມໜ່ວຍ ກະໜ່ວຍແລກກະງາມ ໜ່ວຍທີສອງແມ່ນເນົ່າທຸກຄົນ ໜ່ວຍທີສາມກະງາມນະ. ດີທີ່ບໍ່ໄດ້ຊື້ແພງທຸກຄົນ ເຮົາກະເລືອກຄັກແນ່ແຫຼະ ແຕ່ວ່າມັນກະມີຕົວທີ່ມັນໜຸ່ມຫັ້ນນະທຸກຄົນ. ມາເດີ ມາເດີ ພີ່ນ້ອງ ບັດນີ້ມາກິນ ມາແຕງໂມນຳສາວໝີນະທຸກຄົນ ກະແດງຢູ່ນະ ເຮົາກະກິນຜູ້ດຽວເລີຍພີ່ນ້ອງ ເຂົາໄມ່ໄດ້ກິນນຳນະ ກິນຄົນດຽວເນາະ. ໄປຕະຫຼາດສ່ວນຫຼາຍກະສາວໝີມັກຊື້ໝາກໄມ້ທຸກຄົນ ຢ່າງອື່ນແມ່ນບໍ່ຄ່ອຍມັກຊື້ນະພີ່ນ້ອງນະ. ມັກແຕງໂມ ມັກກ້ຽງ ມັກເງາະນີ້ມັກ ມັກທຸກຄົນ. ມາແລ້ວກະຊື້ ມາແລ້ວກະຕັ້ງກິນຜູ້ດຽວນະ ຊື້ໝາກກ້ຽງໂລໜຶ່ງ ໝາກເງາະມາໂລໜຶ່ງກະໝົດພີ່ນ້ອງ ກິນຄົນດຽວນະ. ຫຼັງຈາກນັ້ນກະມາຕຳໝາກຖົ່ວທຸກຄົນ ຕຳໝາກຖົ່ວກິນກັບທອດປານະມື້ນີ້ນະ. ໝາກຖົ່ວທີ່ຊື້ມາແຕ່ຕະຫຼາດຫັ້ນແຫຼະທຸກຄົນ ກຳລະ10 ບາດ ມັດໃຫຍ່ໆ ກຳໜຶ່ງກະພໍຕຳພໍກິນລະນະທຸກຄົນ. ແລ້ວກະໂທແອ່ນແມ່ທາງບ້ານພີ່ນ້ອງເອີຍເນາະ ໂທແອ່ນອີ່ຫຼ້າ ໂທແອ່ນແມ່ຫຼາຍຄົນ ເບິ່ງດູຊະ ແອ່ນໂທຄູ່ມື້ພີ່ຕົ້ນສາວໝີນະ. ໂທມື້ເຊົ້າ ໂທມື້ແລງເນາະ ຍາມໃດວ່າງກະວ່າເຂົາຢູ່ເຮືອນລະໂທ ກຳລັງໃຈພີ່ນ້ອງເອີຍເນາະ. ຢູ່ແບບເສົ້າໆເຫງົາໆ ໂທເມືອບ້ານພໍໄດ້ຜູ້ແອ່ນນະ. ຄຶດຮອດກະອົດເອົາທຸກຄົນ ກິນໄປກິນມາຕຳໝາກຖົ່ວກະເບິດນະພີ່ນ້ອງ ບັກຫຼາຍໆໜຶ່ງກະ ກິນມື້ໃດກະໝົດນະພີ່ນ້ອງ ຕຳໝາກຖົ່ວ ຕຳໝາກແຕງ ຫຼືວ່າຕຳໝາກຫຸ່ງນີ້ເນາະ ກິນແບບວ່າແຊບແຮງ. ເບິ່ງໂທໄປອີ່ຫຼ້າກະເຮັດນອນແອແລຢູ່ທຸກຄົນ. ສາວໝີໂທເມືອບ້ານນະ ມື້ໜຶ່ງເປັນເທົ່າເລີສາຍທຸກຄົນ ຕື່ນມື້ເຊົ້າມາໂທ ຕອນພັກມາໂທ ມື້ແລງມາໂທເນາະ ເພາະແຕ່ວ່າ ເອົາ ມັນບໍ່ມີອີ່ຫຍັງເຮັດຫັ້ນນະທຸກຄົນ ຍາມວ່າງກະຫຼິ້ນໂທລະສັບ ກະຈັກຊິເບິ່ງຫຍັງ. ຊ່ວງນີ້ກະບໍ່ໄດ້ເຮັດຫຍັງເນາະທຸກຄົນເນາະ ເລີກງານມາກະໄປຕະຫຼາດ ເຮັດເຂົ້າ ເຮັດຂອງກິນ ກິນເຂົ້າ ແລ້ວກະພັກຜ່ອນພີ່ນ້ອງ. ມື້ນີ້ຫຼັງຈາກກິນເຂົ້າຢາແລ້ວກະຊິໄປຊັກເຄື່ອງແດ່ນະພີ່ນ້ອງນະ. ຕອນນີ້ກະປັ່ນຢູ່ແຫຼະທຸກຄົນ ແຕ່ວ່າຍັງບໍ່ທັນຕາກນະ ກະເລີຍປັ່ນຢູ່ ມາກິນເຂົ້າກ່ອນ ກິນເຂົ້າແລ້ວຈັ່ງໄປຕາກນະພີ່ນ້ອງ. ອາຫານຫຼັກຕຳໝາກຖົ່ວກັບຕຳໝາກແຕງທຸກຄົນ ແລ້ວກະໄຂ່ ແຊບພີ່ນ້ອງເອີຍ ກິນບໍ່ເບື່ອ. ແລ້ວກະຫຼັງຈາກກິນເຂົ້າຢາແລ້ວກະມາຕາກເຄື່ອງນະພີ່ນ້ອງນະ. ເຄື່ອງເຮົາກະວັນອາທິດນີ້ກະຫຼາຍແຮງພີ່ນ້ອງເບິ່ງ. ສຳລັບຄລິບວິດີໂອນີ້ກະບໍ່ມີຫຍັງຫຼາຍທຸກຄົນ ມາຮອດນີ້ສາວໝີກະຂໍຈົບຄລິບລົງພຽງເທົ່ານີ້ແຫຼະທຸກຄົນເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວໝີໃນຄລິບຕໍ່ໄປທຸກຄົນ. ສຳລັບຄລິບນີ້ກະບາຍບາຍພີ່ນ້ອງ.